ບາຍດີ, ມື້ນີ້ນ້ອງປານາງຈະມາເລົ່ານິທານເລື່ອງເຕົ່າກັບກະຕ່າຍ, ຊຶ່ງຈະເປັນຈັ່ງໃດ ໄປເບິ່ງກັນເລີຍ. ແຕ່ກີ້ແຕ່ກ່ອນ ມີກະຕ່າຍໂຕໜຶ່ງ. ມັນເຄີຍທ້າກັບຄົນອື່ນມາຫຼາຍຄົນແລ້ວທີ່ຈະແຂ່ງກັບມັນ, ແຕ່ມັນກໍຊະນະ. ແລ້ວມີມື້ໜຶ່ງ ມີເຕົ່າໂຕໜຶ່ງຍ່າງປ້ວມຕ້ຽມມາກາຍໜ້າກະຕ່າຍ. ກະຕ່າຍກະຍ້ອງໃຫ້ມັນວ່າ, ໂອ້ຍ ເຕົ່າເອີຍ ເປັນຫຍັງເຈົ້າຄືຍ່າງຊ້າແທ້? ອີກດົນພຸ້ນເຈົ້າຈຶ່ງຮອດເຮືອນເຈົ້າ. ກະຕ່າຍເວົ້າຈັ່ງຊັ້ນ, ເຕົ່າກໍເລີຍເວົ້າຂຶ້ນວ່າ, ໂອ້ຍ ອີກແປັບດຽວຂ້ອຍກໍຮອດລະ, ບ້ານຂ້ອຍຢູ່ໃກ້ໆໜຶ່ງ. ແມ່ນຕິບໍ? ມາແຂ່ງກັບຂ້ອຍເບິ່ງແມ້ ໃຜຈະໄປຮອດພູເຂົາລູກນັ້ນກ່ອນ, ໃຜໄປຮອດກ່ອນຊະນະເດີ, ເຂົ້າໃຈບໍ່? ໄດ້, ການແຂ່ງຈະເລີ່ມຂຶ້ນມື້ນີ້. ແລ້ວຫຼັງຈາກນັ້ນ ທັງສອງຄົນກໍແຂ່ງກັນ. ກະຕ່າຍກະຮີບແລ່ນໄປ, ສ່ວນເຕົ່າກະຍ່າງຕ້ວມຕ້ຽມໄປຊ້າໆ ເທື່ອລະກ້າວ ເທື່ອລະກ້າວໜຶ່ງ. ໃນເມື່ອກະຕ່າຍແລ່ນໄປຈົນບໍ່ເຫັນເຕົ່າແລ້ວ, ມັນກໍເລີຍຮູ້ສຶກເມື່ອຍ ແລະ ຢາກພັກຜ່ອນ. ມັນແລ່ນໄປເລື້ອຍໆ, ມັນກໍເຫັນຕົ້ນແອັບເປິ້ນຕົ້ນໜຶ່ງ, ແລ້ວມັນກໍໄປກິນແອັບເປິ້ນ. ມັນກໍເວົ້າຂຶ້ນວ່າ, ແອັບເປິ້ນມັນແຊບຈິງໆເລີຍ, ຂ້ອຍບໍ່ໄດ້ກິນມາດົນແລ້ວ. ມັນກໍກິນ ກິນ ກິນຈົນອີ່ມ. ເມື່ອມັນອີ່ມແລ້ວ, ມັນກໍໄປນອນພັກຢູ່ຕໍ່ກ້ອງຕົ້ນໄມ້, ແລ້ວກໍໄດ້ຫຼັບສະໜິດໄປ. ແລ້ວຫຼັງຈາກນັ້ນ ເຕົ່າກໍໄດ້ມາຮອດບ່ອນທີ່ກະຕ່າຍນອນຢູ່. ແລ້ວເຕົ່າກໍຄ່ອຍໆຍ່ອງ ຍ່ອງ ບໍ່ໃຫ້ກະຕ່າຍຕື່ນ. ເມື່ອມັນກາຍກະຕ່າຍໄປແລ້ວ, ມັນກໍຍ່າງຕ້ວມຕ້ຽມ ຕ້ວມຕ້ຽມໄປອີກ. ເມື່ອເຕົ່າໃກ້ຮອດເສັ້ນໄຊແລ້ວ, ກະຕ່າຍກໍໄດ້ຕື່ນຂຶ້ນ ແລ້ວຫຼຽວຊ້າຍ ຫຼຽວຂວາ, ແຕ່ມັນບໍ່ເຫັນເຕົ່າເລີຍ. ມັນກໍຫຼຽວທາງຂວາ, ມັນກໍເຫັນເຕົ່າໄປພຸ້ນລະ, ໄປຮອດພູເຂົາລະ. ມັນກໍລີບແລ່ນ ແລ່ນ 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 ໄປຈົນຮອດພູເຂົາ. ເຕົ່າກໍເລີຍເວົ້າຂຶ້ນວ່າ, ເຫັນບໍ່? ເປັນຈັ່ງໃດ? ເຈົ້ານະເປັນຄົນໂລບຫຼາຍ, ເຫັນບໍ່? ຂ້ອຍມາຮອດກ່ອນແລ້ວ. ກະຕ່າຍກໍເລີຍຍອມແພ້ ແລະ ທັງສອງຄົນນັ້ນກໍກັບມາເປັນໝູ່ກັນຄືເກົ່າ. ຈົບສ່ຳນີ້, ບາຍບາຍ.